ເດີທຸກຄົນ ນ້ອງເພິ່ນເວົ້ານ້ຳໄຫຼ. ນັ້ນແຫຼະ ນ້ອງຊູນເດີ ນ້ອງຊູນເພິ່ນກຳລັງອາບນ້ຳເດີທຸກຄົນ. ເພາະວ່າມັນນັ້ນ ຫຼືວ່ານ້ຳທີ່ເຂົາດຶງມາຈາກຫ້ວຍບໍ່ ນ້ອງເພິ່ນວ່າບໍ່ຮູ້ປານໃດທຸກຄົນ. ພໍດີເອື້ອຍເພິ່ນໂສກເສົ້າຢູ່ເນາະ ຕອນນີ້ເນາະ ຜົວກໍບໍ່ໄດ້ມາ 3-4 ເດືອນແລ້ວ. ໄປຕາຍເລີຍຄືກັນ 3-4 ເດືອນຜົວບໍ່ໄດ້ມາແລ້ວເດີ. ເອະ ຈະຕາຍຍັງ ອັນອາຍຸ 50 ປີ ມັນກໍທຳເປັນເອງເນາະ ໄປກວຍໄທລະ ມາເອົາໄວ້ນະ. ໂອເຄເນາະ ຕອນນີ້ເຮົາກໍໄດ້ເຂົ້າໃນໝູ່ບ້ານນີ້ເນາະ ໝູ່ບ້ານຕາຮວກເນາະ ຄືບ່າວໂບຍກໍໄດ້ເຄີຍເຂົ້າປະມານເທື່ອນີ້ກໍເທື່ອທີສອງແລ້ວທຸກຄົນ. ຕອນນັ້ນກໍໄດ້ເຂົ້າພຽງແຕ່ເທື່ອດຽວ ແລ້ວກໍໄປເທື່ອນີ້ ໄປເທື່ອທີສອງແລ້ວ. ເຮົາກໍຍັງເລາະຫຼິ້ນໃນເຂດຊົນນະບົດໃນໝູ່ບ້ານຕາຮວກນະທຸກຄົນ. ມາໂປອາມ ເຮົາບໍ່ໄດ້ຍິນເນາະ ເຮົາບໍ່ໄດ້ຍິນ ລາວເຖົ້າແກ່ແລ້ວ. ກໍຈະຍ່າງເຂົ້າໄປໃນໝູ່ບ້ານເດີທຸກຄົນ. ໃນໝູ່ບ້ານນີ້ກໍຈະປະມານນີ້ເນາະ ເຮົາກໍຈະໄປເບິ່ງໃນກາງບ້ານເຂົາເຈົ້າຈະເຕະກະຕໍທຸກຄົນ ເຕະໝາກກະຕໍ ເດັກນ້ອຍເຕະໝາກກະຕໍ. ໂອ້ ເຂົາຫຼິ້ນເກັ່ງກັນຫຼາຍເລີຍທຸກຄົນ. ເຮົາຈະໄປເບິ່ງ ເບິ່ງຜູ້ບ່າວເຕະກະຕໍກ່ອນນີ້. ນີ້ ນີ້ ເບິ່ງໃດເກັ່ງກວ່າກັນເດີທຸກຄົນ. ເຮົາຈະເບິ່ງ ອໍ ຜູ້ສາວວ່າ ຄັກໆ ໃຜເກັ່ງກວ່າກັນເດີທຸກຄົນ. ນີ້ ໂອ້ ຜູ້ສາວມາແຕ່ໃສເດ້. ໂອ້ ລືມເຕະເວີຍ. ເດ້ ຜູ້ບ່າວເຕະກະຕໍເກັ່ງນີ້ ສຳພາດຕິ ອາຍກັນ. ໂອ້ ງາມແທ້ເດ້ ງາມ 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 ງາມ. ນີ້ເນາະ ເຮົາກໍຈະຍ່າງໄປໜ້ອຍໜຶ່ງເດີ ທາງນີ້ເດີ ຍ່າງໄປໜ້ອຍໜຶ່ງ. ອັນນີ້ກໍຈະແມ່ນເສັ້ນທາງທີ່ເຮົາຈະໄປຫ້ວຍ ຫຼືຈະໄປອາບນ້ຳທຸກຄົນ. ເຮົາຈະໄປອາບນ້ຳໄປທາງນີ້ເດີທຸກຄົນ. ອັນນີ້ກໍຈະແມ່ນບ່ອນທີ່ເຮົາຈະອາບນ້ຳ ແລ້ວກໍເບື້ອງນັ້ນກໍຈະເປັນບ່ອນທີ່ອາບນ້ຳຄືກັນເດີທຸກຄົນ. ໂອ້ ພໍດີເດັກນ້ອຍແລ່ນຕາມບ່າວໂບຍເນາະ ແລ້ວກໍເຂົາເຈົ້າບໍ່ໄດ້ນຸ່ງຊົງເສື້ອ ກໍເລີຍຫາຍາກທຸກຄົນ. ເຮົາຈະໄປເລາະທາງນັ້ນອີກເດີ ໄປຫາເບິ່ງຜູ້ສາວກ່ອນ. ຜູ້ສາວ ໂອ້ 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 ວ້າຍ ເກັ່ງເວີຍ. ອາດຈະໄປທາງນີ້ທຸກຄົນ. ອັນນີ້ກໍບັນຍາກາດຍາມແລງໃນໝູ່ບ້ານຕາຮວກທຸກຄົນ. ໄປເບິ່ງສາວອາບນ້ຳຢູ່ ພໍ້ຜູ້ສາວແລ້ວ ໂອ້ຍ ແຫ້ງໜ້ອຍໜຶ່ງເດີ. ນີ້ກໍຄືຜູ້ສາວໃນໝູ່ບ້ານຕາຮວກເດີທຸກຄົນ. ສາວເຂດຊົນນະບົດ ຫຼື ສາວຕາໂອ້ຍ ກໍຈະປະມານນີ້ເດີ. ຊົນເຜົ່ານີ້ສາວຕາໂອ້ຍເດີທຸກຄົນ. ອໍ ບໍ່ເຫັນໄປຖ່າຍຮູບເລີຍເນາະ. ພວກເຈົ້າບໍ່ໄປຖ່າຍຮູບມື້ນັ້ນ? ອໍ ນີ້ແຫຼະ ຜູ້ສາວເດີ ຫຼັງຈາກມາຈາກການເຮັດວຽກເຮັດງານ. ອັນນີ້ກໍຄືນ້ຳອາບເດີທຸກຄົນ ສະບາຍເລີຍ ອາບຢູ່ເຮືອນເລີຍ. ນ້ຳຫ້ອຍບໍ່? ຄືນ້ຳຫ້ອຍ ຄືນ້ຳໄຫຼເດີທຸກຄົນ. ນ້ອງເພິ່ນເວົ້ານ້ຳໄຫຼ. ອາບ ອາບ ອາບ. ໂອ້ ເດັກນ້ອຍມາເບິ່ງຫຼາຍ ນ້ອງໆເຂົາເດີ. ນີ້ ນ້ອງໆເຂົາອາຍໜ້ອຍໜຶ່ງເດີທຸກຄົນ. ອັນນີ້ກໍບັນຍາກາດໃນໝູ່ບ້ານຕາຮວກ. ຜູ້ນັ້ນກໍໄປຖ່າຍຕິ ຮູບມື້ນັ້ນບໍ່ໄດ້ໄປບໍ່? ຜູ້ນັ້ນ ຄືບໍ່ໄດ້ໄປເນາະ ເນາະ ຄົງກໍ ເດີທຸກຄົນ. ໃສ່ແລ້ວເດ້ສາວພວກນັ້ນ. ໂອ້ ເຂົາເບິ່ງຄລິບພວກເຈົ້າຫຼາຍເຕີບເດ້. ຫຼາຍວ່າມາ. ນນີ້ກໍຈະແມ່ນຜູ້ສາວເດີ. ນີ້ແຫຼະ ບັດນີ້ນີ້ແຫຼະ ອັນນີ້ກໍຈະແມ່ນຜູ້ສາວເດີ ຜູ້ສາວເດັກໆນ້ອຍໆ. ໂອ້ ບ່າວມວຍລືມຊື້ຂະໜົມເລີຍ. ນັ້ນນີ້ ໂອເຄ ໂອເຄ. ເນາະ ອັນນີ້ກໍຈະແມ່ນ ເອົາມາລະ ເພິ່ນໃໝ່ລະ ຢືນນັ່ງ ສູນເນາະ. ແມ່ນແຫຼະ ນ້ອງສູນເດີ ນ້ອງສູນເພິ່ນກຳລັງອາບນ້ຳເດີທຸກຄົນ. ເພາະວ່າຕອນນີ້ກໍຄືສະບາຍແລ້ວ ເພາະວ່າອັນນີ້ກໍຈະເປັນນ້ຳເຫຼັ້ນແມ່ນບໍ່? ບໍ່ແມ່ນນ້ຳປະປາບໍ່? ຈະຫອຍຕື່ນ ຈະຫອຍຕື່ນເນາະ. ນ້ອງເພິ່ນບໍ່ຮູ້ເນາະ ນ້ອງຂ້ອຍຖາມວ່າເປັນນ້ຳລິນບໍ່ ຫຼືວ່ານ້ຳປະປາບໍ່ ປະມານນັ້ນ ຫຼືວ່ານ້ຳທີ່ເຂົາດຶງມາຈາກສູນ. ກໍອາຍຸ 16 ປີທຸກຄົນ ບໍ່ໄດ້ເຂົ້າໂຮງຮຽນແລ້ວເນາະ. ມື້ນີ້ໄປໃສມື້ນີ້? ເປັນນາຕິ ເປັນຫຼັງ. ອາບນ້ຳຫວີຜົມສະບາຍເນາະ ບ່ອນອາບນ້ຳກໍບໍ່ໄດ້ຍາກ ບໍ່ໄດ້ໄປອາບນ້ຳຫ້ວຍດອກ ປັດຈຸບັນນີ້ບໍ່ໄດ້ສູນ. ສະບາຍແລ້ວ ນ້ຳຢູ່ເຮືອນ. ອັນນີ້ກໍຈະແມ່ນຄອກ ຄອກຫຍັງນີ້? ຄອກໝູບໍ່? ກໍເຮັດຢູ່ກະລາງເຮືອນເລີຍເດີທຸກຄົນ ຄອກໝູນີ້ເດີ. ອັນນີ້ກໍຈະແມ່ນຄອກໝູທຸກຄົນ ເຮັດຢູ່ກະລາງເຮືອນເລີຍ. ສຳພາດນີ້ ອາເລັກ ເປັນຫຍັງສຳພາດນີ້? ໂອເຄ ເອົາ ຂອບໃຈ ຂອບໃຈ. ເຈົ້າເອີຍ ເລີຍແປນປວນໜັງຈະໄປຖ່າຍຮູບເດີມື້ນີ້. ງອຍລົງ ງອຍລົງ ໃຫ້ເລີຍ ງອຍສ່ຽວ. ອາບເດີ ອາບເດີ ໄປເບິ່ງຜູ້ສາວທາງນີ້ກັນເດີ. ຫຼັງຈາກເຮົາຖ່າຍນາງສູນແລ້ວເນາະ ເຮົາກໍຈະໄປທາງນີ້ເດີທຸກຄົນ. ນີ້ຄືວິຖີຊີວິດບ້ານເຮືອນຂອງຊົນເຜົ່າຕາໂອ້ຍເດີ ໝູ່ບ້ານຕາຫວກເດີທຸກຄົນ. ໂອ້ຍ ຜູ້ສາວຂຶ້ນແລ້ວ. ເຮົາຊິເບິ່ງຜູ້ສາວເນາະ ຈັກຜູ້ສາວຈັກເມຍເຂົາກໍບໍ່ຮູ້ເດີ ບ່າວມວຍເດີ. ເອົ້າ ເຂົາຫຍັງວະ ບໍ່ເຫັນນະ. ນີ້ກໍຈະແມ່ນເຮືອນຄົວເດີ ບ່ອນເຮືອນຄົວທີ່ເຂົາເຈົ້າເຮັດກິນ. ອັນນີ້ກໍຈະແມ່ນເຮືອນບ່ອນນອນທີ່ເຂົາເຈົ້າກຳລັງນອນເດີທຸກຄົນ. ຍ່າງໄປເດີ. ມື້ນີ້ບ່າວມວຍກໍໄດ້ເຂົ້າໄປໃນໝູ່ບ້ານກໍປະມານສີ່ໝູ່ບ້ານ ຫ້າໝູ່ບ້ານນີ້ແຫຼະທຸກຄົນ. ເຂົາເຈົ້າມາຈາກສວນ ຫຼືມາຈາກການຊ້ອນປາ ທຳມາຫາກິນຂອງຊາວບ້ານເຂົາເດີທຸກຄົນ. ໄດ້ບໍ່? ໂອ້ ໄດ້ຢູ່ ໄດ້ຫອຍທຸກຄົນ ບໍ່ໄດ້ຫຼາຍກໍໄດ້ໜ້ອຍດຽວ. ໄປໃສຜູ້ສາວ? ສາວຄົນງາມໄປໃສ? ແລຣຽວອະ ໄປແລຣຽວຢູ່ເຮືອນອ່ອນບໍ່? ສະພັດນີ້ໄມ່ສາລີລະ. ແລ້ວກໍມາຈັດສຳພາດກູ ສຳພາດກູກັນໄດ້ໄໝ? ອັນມັນເຈະອາໄກ່ນົນຈະເອົາສຳພາດເງຍແບນ ບໍ່ແກ່ໝົດລະ ຢຽວໆນະ ຄືໄງແມ່? ຢຽວລະມາຄັນເລະເຈາະອະໄລເບິ່ງອະໄລມັນເຕີມາເລືອກມັນບໍ່ແມ່ນແປວັນດອກເລີຍ ໂອ້ຍ ເລືອກໄດ້ ເຜັດລູກອະ ກັນກ່ອນລະເຢີ ກັນ ກັນ. ເພາະວ່າຕອນນີ້ກໍຄືສາວອ່ອນອາບນ້ຳແລ້ວທຸກຄົນ ຫຼັງຈາກມາຈາກການເສຍຫຍ້າ ແລ້ວກໍຈຶ່ງອາບນ້ຳແລ້ວ ຊັກເຄື່ອງແລ້ວເນາະ ແລ້ວໄດ້ແຕ່ງຕົວເນາະ ໄດ້ແຕ່ງຕົວ ເອົາປະນາໂກ ໂອ້ນະ ນະ ຕະອຸ່ນຄິວລະປະນານະ ແກກັດຊົກໃໝ່ ປະນາເລີຍກິນແມ່ກອ ຕະກອນພະໄວກະຈັງ ຈັບຕະດອກ ຈິງກັນ ຈິງກັນ ນີ້ເນາະ ໃຫ້ພໍ່ນ້ອງອ່ອນເພິ່ນເດີ ພໍດີບ່າວມວຍໄດ້ມາເນາະ ແຕ່ເວັນ ແຕ່ວ່ານ້ອງເພິ່ນກຳລັງອາບນ້ຳ ຫຼັງຈາກອາບນ້ຳກໍແຕ່ງໂຕເນາະ ທາທາຜິວ ຕະພອກບໍ່ໄດ້ທາທາຜິວບໍ່ອ່ອນ? ອໍ ເປັນທຳມະຊາດເດ້ ແມ່ນຫຍັງ ອັນຄຣີມແມ່ນຫຍັງກໍບໍ່ໄດ້ທາບໍ່? ຕະກາງລາວໝົດລະຄື ອີຈະເລັວເດີ ໄປຈູດພຸ້ນເລີຍກັນນະ ພໍດີເອື້ອຍເພິ່ນເວົ້າເປັນຫຍັງເຮົາເປັນຄົນຊົນເຜົ່າຄືເວົ້າພາສາລາວເນາະ ມັນກໍເລີຍຈູບຫຼັງອັນແກ ແລ້ວກໍດາ ຂ້ອຍກໍວ່າ ເອີ ຄັນບໍ່ເວົ້າພາສາລາວກໍ FC ກໍບໍ່ຮູ້ເນາະ ກໍເລີຍຕ້ອງເວົ້າພາສາລາວເນາະ ເພື່ອຈະມີຄວາມເຂົ້າໃຈກັນເນາະທຸກຄົນ. ນ້ອງເພິ່ນກໍໜ້າຮັກອີ່ຫຼີເດີ. ຕອນນີ້ກໍ 14 ປີແລ້ວ ປີໜ້າ 15 ປີເດີທຸກຄົນ. ຜູ້ໃດສົນໃຈກໍສາມາດມາຂໍໄດ້ເດີ ມາຂໍໄດ້ ມາດຳນາເດີ. ຍັງ 30 ບ່ອນຍັງບໍ່ທັນໄດ້ດຳເດີ ນາເດີ. ມາຊ່ອຍດຳນາສາວອອນແດ່ເດີທຸກຄົນ. Tay mà lưới trắng, ăt mà lưới. Lưới mai cả trắng. Hả, mai cả trắng. Cứ trắng cả đó. ນີ້ນະ ຫຼັງຈາກອາບນ້ຳ ຄືວ່າບໍ່ໄດ້ໃສ່ເຄື່ອງສຳອາງ ເວົ້າງ່າຍໆຊະ ປະເພດເຄື່ອງສຳອາງນ້ອງເພິ່ນຄືບໍ່ໄດ້ໃສ່ເລີຍເດີທຸກຄົນ. ສ່ວນຫຼາຍກໍແບບທຳໜ້າເປັນທຳມະຊາດ ທຳມະຊາດເນາະ ບໍ່ໄດ້ໃສ່ເຄື່ອງສຳອາງສຳອອກເດີທຸກຄົນ. ນີ້ນ້ອງເພິ່ນກໍແຕ່ງຕົວແບບບ້ານໆເນາະ ນຸ່ງສິ້ນ ນຸ່ງເສື້ອກິລາເນາະ ແລ້ວກໍບໍ່ໄດ້ແຕ່ງຕົວຫຼູຫຼາເດີ ນ້ອງເພິ່ນເດີ. ແລ້ວກໍຢູ່ກັບແມ່ສາລີເດີ ຄືເກົ່າ ແມ່ສາລີເພິ່ນກໍຢູ່ນຳເດີ ຄືບ່າວໝວຍໄດ້ໄປຖ່າຍຕອນນັ້ນ ພໍດີເອື້ອຍເພິ່ນໂສກເສົ້າຢູ່ເນາະ ຕອນນີ້ເນາະ ຜົວກໍບໍ່ໄດ້ມາ 3-4 ເດືອນແລ້ວ 3-4 ເດືອນຜົວບໍ່ໄດ້ມາແລ້ວເດີ. ຕໍ່ມາວິມຸນອຽວລະ ອັນໂດນລະ ອັນຕ້ອງອັນບົນເມື່ອຍມັງເອກັບໄປເດີ. ອັນອາຍຸ 50 ປີມັນກໍທຳໃຫ້ເອງລະ ໄປກວຍໄທລະ ຍາມມາເຕາະນະ ບັດນີ້ໂປະເຕີຍເຕີດອເລື່ອງເກີກວຍໄທ ອັນນີ້ໂປະໄທເຕີເລື່ອງເກີມາເດ້ ມາ ຄືນີ້ຂະຄື ບໍ່ອຽວເລີ ກໍໄມ່ກໍຕ້ອງໄມ່ເລອອັນ ອັນບໍ່ອຽວເລີ ອັນບໍ່ຄ່ອຍຊົງຈິດ ກໍລືຫາອຽວ ອຽວມາແມັດພາ ປະຕັງອຽວລື ມັນກໍຈະເອົາກະເຈັດເດ້ ອັນນີ້ຮັບຕາວຽກເລີຍ ອັນນີ້ຮັບຕາວຽກ ໂອ້ຍ ຈັກກະຕັງເລີຍ ເພິ່ນວ່າກັນເອົາຜົວເຖົ້າອີ່ຫຼີກໍບໍ່ສາມາດເຮັດວຽກບ້ານໄດ້ ກໍບໍ່ຄັກດອກ ຢາກໄດ້ກໍຕ້ອງ ອາຈານຕັງເລີຍຮັບກັນນະ ອຽວລື ໄວ້ ກໍຍັງຫາຢູ່ ນັ້ນເນາະ ໜູກໍລົກດື້ລີຮ້ອນເອົາໄວ້ໄກ ນັ້ນເນາະ ໄດ້ລົມນຳອອນ ນາງອອນກໍໄດ້ລົມກັບແມ່ສາລີນັ້ນແຫຼະ ຕອນນີ້ທຸກຄົນ ໄດ້ບິດເອົາມາ ໃສ່ ມາກແມ່ ເອົາໜາວແມ່ນເດີ ເອົາໄປຈຸລະຄືລະຄືກັນໃນບ້ານຄື ຍາກ ໂອເຄ ແຕ່ກ້ວຍໄທລະແຊບລະເນາະ ນີ້ແມ່ນກໍໂທມາຫົວໜ້າຈະຈັກມີຈິງຈັກ ຢຽວໄປຢຽວ ອັນນັ້ນສັດຍຳນອນສັດລະ ກໍໄດ້ຢັນສັດເນາະ ກໍບໍ່ຊ່ວຍອັນຕະດອກ ກໍຈັກມີຈັກບໍ່ຢຽວຍະໆຕົວ ໃບ ໃບຍົລຍຳ 50 ປີ ອຳຄື 60 ປີ ຍົລໃບ ນັ່ງລົມກັບນ້ອງເພິ່ນເດີ ແລ້ວກໍເອື້ອຍເພິ່ນເດີ ອັນຖ່າຍຄືອັນນັ້ນເປັນຂ້າງໃຕ້ ຕ້ອງໃຫ້ຖ່າຍວ່າລົງບໍ່ມັນໂດ ເບິ່ງນີ້ ລະຫ້ອຍຖ່າຍ ຖ່າຍມາໃໝ່ກໍເລືອກ ນັ້ນເນາະ ນີ້ມາອອນ ອັນບໍ່ໄດ້ອາຍຸຈັກປີອອນ ຄືອາໂກດ ຢາກໄດ້ແຟນມາປະມານອາຍຸຈັກປີອອນ ກຳໄມກຳມຸກ ຢາກໄດ້ແຟນ ຕັ້ງແຕ່ຜົວລາວ 15 ປີ ແຕ່ຢາກໄດ້ແຟນແຕ່ອາຍຸ 14 ປີ ຈີບຢາກໄດ້ ຈີບຕິດກໍຄືເວົ້າແຫຼະເນາະ ມັກໝົດເນາະ ສົມມຸດວ່າຄັນ ຄົນໃດກໍມັກໝົດແຫຼະ ຄົນໃດກໍມັກໝົດອີກແຫຼະ ໃນຜູ້ສາວບໍ່ຫັ້ນ ຜູ້ສາວ ໂອ້ຍ ຈັກປີແລ້ວນີ້ ລົມກັບນ້ອງອອນເພິ່ນເນາະ ແລ້ວກໍໄດ້ພໍ້ອີກນ້ອງໆອີກສອງຄົນ ອາຍຸກໍປະມານ 10 ປີ ຫຼືວ່າ 11 ປີ ນີ້ໆ ກໍມີແຟນແລ້ວເດີທຸກຄົນ ສ່ຳນີ້ມີແຟນແລ້ວເດ້ ໂອ້ຍ ບ່າວມວຍຈົນຕົກໃຈເລີຍ ໄປຊຸດນີ້ເນາະ ແຕ່ວ່າອອນເພິ່ນຍັງໂສດເດີ ແມ່ນບໍ່ອອນ? ຍັງໂສດເນາະ ຫາກໍເລີກກັບແຟນໃໝ່ໆບໍ່? ໂສດ ອອນອັນມີແຟນ ແຟນນີ້ຟິດແຕ່ມາ ບໍ່ມີແຟນ ສອງຄົນນີ້ກໍມີແຟນເດ້ ມັນໂສດ ອາຍຸ ພີ່ນ້ອງ ອາຍຸຫາກະ 15 16 ປີ ຫຼືວ່າ 11 ຜູ້ນັ້ນ ສອງຄົນນັ້ນກໍ 11 12 ປີ ເພິ່ນກໍຍັງໂສດເດີ ແມ່ສາລີນີ້ເດີ ເອ ຖ້າທ້າຍຄື ຍັງໂສດເດີ ບຸນບານຄືຊິມ່ວນລະເນາະ ຢູ່ນີ້ເນາະ ຄັນຍາມບຸນບານ ແມ່ນໆ ພາກັນເຕັ້ນແຫຼະ ອະຫຍອກ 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 ແທ້ນີ້ ເມົາແລ້ວເວີຍ ບໍ່ໄດ້ເມົາບໍ່ຕອນບຸນບານ? ມີໂທລະສັບໝົດແລ້ວເນາະ ມີແຟນມີຟອກແລ້ວ ມີໂທລະສັບນີ້ ເດັກນ້ອຍໆນີ້ ອິສະເລລະຕັນສຳອັນ 5 ນາທີເດ້ ອ່ອນ. ເອົາໄປປັດໂທລະທັດອ່ອນ ສາມຫຼ່ຽມຟ້າ. ໂຕໂທລະສັບ ຢູທູບ ຢູທູບປະຍິມອ່ອນ ແຕ່ເຮົາເປີດອ່ອນ ປະເລື່ອງອ່ອນ ມາໂທລະສັບເປັນຫຍັງ ບໍ່ມີເນັດ ຂ້ອຍຊິເຊື່ອມໃຫ້ນີ້. ຢາກເບິ່ງບໍ່ອ່ອນບໍ່ ຢູ່ໃນຢູທູບນີ້ ເບິ່ງເລີຍ ເຫັນເລີຍ ເຊື່ອມລົດ. ພໍດີນ້ອງໆເພິ່ນວ່າຢາກເບິ່ງຊ່ອງ ບໍ່ໄດ້ເປັນພະນັກງານຂອງລັດເດີ ແລ້ວກໍວີທີວີບໍ່ໄດ້ອອກ ເພາະວ່າບ່າວໂມຍກະເລາະໃນເຂດຊົນນະບົດ ແລ້ວກໍເລີຍຖ່າຍເນາະ ລົງໃນຢູທູບ ກໍເລີຍເຮົາຕ້ອງເບິ່ງຢູ່ໂທລະສັບເດີ. ຊິເບິ່ງວ່າຈະເປີດເບິ່ງເນາະ ໃຊ່ວ່າຊິເບິ່ງນາງອ່ອນ ເປີດເບິ່ງຢູ່ໂທລະສັບນີ້ ເຫັນແລ້ວນະ. ເປັນມານີ້ຕິລະ ລະຄົນງາມ. ຊິໄປດຳນານຳເຈົ້າໄດ້ບໍ່ອ່ອນ? ຂ້ອຍຊິໄປດຳຊ່ວຍເຈົ້າ ຮອດມື້ເຈົ້າດຳນາ. ເກີດແລ້ວ ເກີດແລ້ວ ມັນເກີດແລ້ວ ເກີດແລ້ວເຫລອ? ນ້ອຍ ນ້ອຍ ເຮີ້ຍເຫລອ? ນ້ອຍ. ບໍ່ແມ່ນເດັກນ້ອຍເດ້ນີ້ ຜູ້ສາວເດີ ຜູ້ສາວເດີນີ້ເດີ. ຢູ່ນີ້ກະດົນເຕີບໄດ້ປະມານ 2 ຊົ່ວໂມງເນາະ ຫຼັງຈາກກະເຂົາເລີກງານແລ້ວເນາະ. ກີ້ນີ້ເຂົາເປີດຕູ້ດັງຂະໜາດ ກະເລີຍບ່າວມູນບໍ່ໄດ້ຖ່າຍເນາະ. ຕອນນີ້ກະເລີຍ ເຂົາກະເລີຍເອົາລົງສຽງໜ້ອຍໜຶ່ງເນາະ. ຄົນຫວຽດເຮັດເຮືອນເນາະທຸກຄົນ ເດັກນ້ອຍເພິ່ນ ນ້ອງໆເຂົາຍັງເປັນອາຍຸ 10 ປີ ຫຼືວ່າ 11 ປີ ແລະ ມີແຟນແລ້ວເດີທຸກຄົນ. ນີ້ ຄັນອາຍຸ 18 19 ນີ້ ຈັກເປັນແນວໃດ ກໍຍັງມີຜົວແຫຼະນີ້. ນີ້ແຫຼະນາງເອກຄົນງາມ ກໍຄືນາງ ຍົກໃຫ້ນາງອ່ອນຜູ້ດຽວ ນາງເອກຄົນງາມ. ອັນນັ້ນກໍຄືແມ່ນາງອ່ອນ ຄືພີ່ນ້ອງເຄີຍເຫັນເຄີຍເບິ່ງແລ້ວທຸກຄົນ. ຊິເມືອແລ້ວບໍ່ນີ້ນາງເອກ? ໂອ້ ຄົນງາມເມືອແລ້ວ. ອາເມາະ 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 ກະຢູ່ອັນ ອັນ ອັນນີ້ກິນແລ້ວຄ່ອຍວິອຽວອ່ອນ. ໂອ້ ສ່ຳນັ້ນຄືນາງອ່ອນວ່າມີແຟນແລ້ວ. ໂອ້ ຍອມຈັກ 10 ປີບໍ່ນີ້? ປະມານ 11 ປີ. 11 ປີ. ອັນນັ້ນ 14 ອະ. 11 ປີ. ອັນນີ້ອັນນ້ອຍ ອັນນີ້ເນາະ. ອໍ ມາຢູ່ສຳພາດ ເອົາເໝາະແຕ່ງຕົວ. ສຳພາດເໝາະເນາະລະ. ມາ ໄອ້ພຸດມີຄົມມາ. ຄົມ ກໍມາຊື້ເຄື່ອງຢູ່ເຮືອນຂອງນາງອ່ອນແລ້ວທຸກຄົນ. ບາດລະ ບາດບວຍອະ. ຄືວ່າອ້າຍເພິ່ນໄປຫາຊື້ຄົມທຸກຄົນ ວ່າຊິໄປການຫາປາ ກາງຄ່ຳກາງຄືນຫາຫຍັງຄຽດຫັ້ນແຫຼະ. ໄກ່ໄມ້ອັນເນາະ. ຕະມາດຸງໄມ້ເນາະ. ເກຕະດຶກ. ມາເອງອະ. ເມື່ອຍແລ້ວນາງອ່ອນ ເປັນຫຍັງປາກສຸບປາກອ່ອນ ເປັນຫຍັງ? ບັດນີ້ເປັນຫຍັງ? ກໍໄປປະຈາ. ມີຈາປະຈາ. ເມື່ອຈາຕະຫຼືປະຈາລະ? ກໍຈາປະຈາ ມັນກໍໄດ້ຂີ້ກຽດ. ຄິດວ່າພວກເບົາ ປະຈາປະຈາ ອັນກະລຸມກະຈາ ຕຸຕຸບໍ່ໄດ້ກິນ. ອໍ ໄມ້ບົນຕຸຕຸເກ. ກິວເອົາໄວ້ກະແນງມາ. ໄອ້ບົນປາຍກະແນງ. ກິນແລ້ວມາຫ້າມກ້າວ ກິນຫຍັງກະແນງ. ພໍດີນ້ອງເພິ່ນວ່າຫຍ້ຳມັນເປັນໃບຫຍັງວະ ພາສາເບົາ ບໍ່ມ່ວນກໍບໍ່ຮູ້ແຫຼະ ໃບປະຈານີ້ເຂົາເອີ້ນຫຍັງພາສາລາວ. ຫຍ້ຳແລ້ວຢາກໃຫ້ແຂ້ວມັນຂາວບໍ່ ຫຼືວ່າສົບປາກມັນດີບໍ່ ປະມານນັ້ນແຫຼະ. ບໍ່ມ່ວນກໍບໍ່ຮູ້ ຄັນນ້ອງເພິ່ນຫຍ້ຳເຫັນວ່າສົບປາກຂອງນ້ອງມັນນີ້ອາດຈະມີຮອຍໜ້ອຍໜຶ່ງເນາະ ບໍ່ແມ່ນຜູ້ບ່າວຈູບເດີທຸກຄົນ ບໍ່ນະ ເຈົ້າວ່າຈູບເປັນບາ ບໍ່ແມ່ນເດີ ແຕ່ວ່າລາວຫຍ້ຳມັນໃບໄມ້ຫັ້ນຊື່ໆເດີ ແລ້ວກໍເລີຍມັນມີຮອຍໜ້ອຍໜຶ່ງເນາະ. ນ້ອງເພິ່ນຍັງນ້ອຍໆ ບໍ່ມີຜູ້ບ່າວດອກ 18 ປີເພິ່ນຊິເອົາ. ເນາະ ກໍຄືບ່າວໂມຍ ຕອນນີ້ບ່າວໂມຍກຳລັງຄິດວ່າຊິເດີນທາງຕໍ່ເນາະທຸກຄົນ ແລ້ວກໍນ້ອງເພິ່ນກໍໄດ້ຖ່າຍໄປ ແຕ່ລະເທື່ອກໍໄດ້ຖ່າຍດອກ ແຕ່ວ່າໄປຊຸດນີ້ເນາະ ກໍແບບປົກກະຕິໄດ້ຖ່າຍຫຼາຍໄດ້ຍາວໄດ້ ແຕ່ວ່າບາດນີ້ເຂົາເປີດຕູ້ດັງອີ່ຫຼີ ກໍເລີຍບ່າວໂມຍບໍ່ໄດ້ຖ່າຍເນາະ ກໍເລີຍໄດ້ນັ່ງລົມນຳນ້ອງເພິ່ນເນາະ. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຍກໍໄດ້ຢູ່ໃນເຮືອນຂອງສາວອອນເນາະ ແລ້ວກໍຢູ່ກັບນາງອອນ ແລ້ວກໍແມ່ຂອງລາວ ແລ້ວກໍອ້າຍເນາະ ທາງຫຼັງເນາະ. ແຕ່ວ່າຕອນນີ້ເນາະ ບ່າວໂມຍຈະເດີນທາງຕໍ່ເນາະ ກໍຄືຈະກັບບ້ານ ຕອນນີ້ກໍຈະຄ່ຳແລ້ວເນາະ. ແລ້ວກໍຈະເດີນທາງຕໍ່ເນາະ. ກໍຝາກທຸກຄົນທີ່ເຂົ້າມາເບິ່ງ ຫຼືເຂົ້າມາຊົມຂອງຄລິບຂອງບ່າວໂມຍຄົນຈົນເນາະ ກໍຢາກໃຫ້ຕິດຕາມແດ່ເດີທຸກຄົນ. ຕອນນີ້ຄົນຕິດຕາມບ່າວໂມຍກໍ 700 ປາຍ ຍັງເຫຼືອອີກ 200 ປາຍ ກໍຈະຜ່ານຜູ້ຕິດຕາມເດີທຸກຄົນ ພໍດີຄົບ 1000 ຄົນເນາະ. ກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງກໍຝາກຕິດຕາມແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຊ່ວງນີ້ກໍບ່າວໂມຍກໍຮູ້ສຶກວ່າທໍ້ອີ່ຫຼີເດີ ເພາະວ່າຄົນຕິດຕາມກໍຫຼຸດລົງເນາະ ແລ້ວກໍຍອດດູກໍຈະບໍ່ຫຼາຍປານໃດເນາະທຸກຄົນ. ດັ່ງນັ້ນກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງຝາກຕິດຕາມແດ່ເດີ. ໂອເຄ ບາຍບາຍທຸກຄົນ. ອັນນີ້ຄືນາງເອກອອນເດີ.